ຄະນະຊາວໜຸ່ມນະຄອນຫຼວງວຽງຈັນ ຈັດຂະບວນການແຂ່ງຂັນກິລາເປຕັງ ຊິງຂັນຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ແລະ ສ້າງຂະບວນການຄຳນັບຮັບຕ້ອນວັນສຳຄັນຂອງພັກຂອງຊາດ. ຄະນະຊາວໜຸ່ມນະຄອນຫຼວງວຽງຈັນ ຈັດຂະບວນການແຂ່ງຂັນກິລາເປຕັງ ຊິງຂັນເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ນະຄອນຫຼວງວຽງຈັນຂຶ້ນ ໃນວັນທີ 28 ມີນາ 2025 ຢູ່ທີ່ເດີ່ນກິລາບຶງຂະຫຍອງ ນະຄອນຫຼວງວຽງຈັນ ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ສາມຂັ້ນຂອງພັກ, ກອງປະຊຸມໃຫຍ່ຄັ້ງທີ 9 ຂອງຜູ້ແທນຊາວໜຸ່ມທົ່ວນະຄອນຫຼວງວຽງຈັນ ຕິດພັນກັບການສະເຫຼີມສະຫຼອງສາມວັນປະຫວັດສາດໃນປີ 2025 ຄື ວັນສ້າງຕັ້ງພັກຄົບຮອບ 70 ປີ, ວັນຊາດທີ 2 ທັນວາຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ໂດຍການເຂົ້າຮ່ວມຂອງທ່ານ ຫູມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ພ້ອມດ້ວຍຄະນະຊາວໜຸ່ມຈາກພະແນກການເມືອງ ແລະ ສະມາຊິກຊາວໜຸ່ມໃນນະຄອນຫຼວງວຽງຈັນ. ໃນພິທີ ທ່ານ ຫູມແພງ ສີສົມບັດ ໄດ້ຂຶ້ນກ່າວເປີດພິທີການແຂ່ງຂັນ. ຈາກນັ້ນ ທ່ານ ບຸນທະວີ ແກ້ວໄມ້ວັນ ຫົວໜ້າຂະແໜງອົບຮົມຂະບວນການ ໄດ້ຂຶ້ນລາຍງານວ່າ ການແຂ່ງຂັນເປຕັງ ຊິງຂັນເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ປະຈຳປີ 2025 ໃນຄັ້ງນີ້ ແມ່ນໜຶ່ງໃນຫຼາຍໆບັນດາກິດຈະກຳຂອງຄະນະຊາວໜຸ່ມທີ່ໄດ້ຈັດຂຶ້ນ, ເຊິ່ງໄດ້ຮັບການຊີ້ນຳຢ່າງໃກ້ຊິດຕິດແທດຈາກຄະນະປະຈຳພັກນະຄອນຫຼວງວຽງຈັນ ໃນການກະກຽມຂັ້ນຕອນຕ່າງໆ. ໃນນີ້ ຄະນະຊາວໜຸ່ມນະຄອນຫຼວງວຽງຈັນ ໄດ້ກະກຽມຄວາມພ້ອມທາງດ້ານສະຖານທີ່ຈັດງານການແຂ່ງຂັນ, ດ້ານງົບປະມານ, ແຈ້ງການຫາທີມເຂົ້າຮ່ວມການແຂ່ງຂັນ, ເປີດກອງປະຊຸມເຕັກນິກກົດລະບຽບການແຂ່ງຂັນ ເພື່ອໃຫ້ແທດເໝາະກັບສະພາບຄວາມເປັນຈິງ. ການແຂ່ງຂັນໃນຄັ້ງນີ້ ກໍເພື່ອເປັນການສ້າງຄວາມສາມັກຄີໃນຖັນແຖວຊາວໜຸ່ມຂອງບັນດາເມືອງ, ກອງບັນຊາການປ້ອງກັນຄວາມສະຫງົບ, ປ້ອງກັນຊາດ, ພະແນກການ, ອົງການທຽບເທົ່າອ້ອມຂ້າງນະຄອນຫຼວງວຽງຈັນ ເພື່ອເປັນການພັດທະນາທັກສະກິລາເປຕັງໃຫ້ມີປະສິດທິພາບ ແລະ ທັງເປັນການອອກກຳລັງກາຍເພື່ອສຸຂະພາບ. ການແຂ່ງຂັນແມ່ນມີທີມປະສົມຊາຍຍິງສາມຄົນ, ໂດຍມີນັກກິລາຈາກ 37 ພາກສ່ວນ, ມີ 48 ທີມເຂົ້າຮ່ວມ, ເຊິ່ງມີລາງວັນຊະນະເລີດທີ 1 ໄດ້ຮັບເງິນສົດ 1,500,000 ກີບ ພ້ອມຂັນໜຶ່ງໜ່ວຍ, ລາງວັນທີ 2 ໄດ້ຮັບເງິນສົດ 1,000,000 ກີບ ພ້ອມຂັນໜຶ່ງໜ່ວຍ, ລາງວັນທີ 3 ໄດ້ຮັບເງິນສົດ 800,000 ກີບ ພ້ອມຂັນໜຶ່ງໜ່ວຍ, ລາງວັນທີ 4 ໄດ້ຮັບເງິນສົດ 500,000 ກີບ ພ້ອມຂັນໜຶ່ງໜ່ວຍ.